ກິກນ້ອຍເຮຮາ ກິກນ້ອຍເຮຮາ. ທ່ານຜູ້ຊົມ ເຂົ້າສູ່ໄລຍະນີ້ເປັນໄລຍະໂອ້ລົມສົນທະນາກັບສິນລະປິນ. ໜຸ່ມກິກນ້ອຍບອກໄວ້ແຕ່ຕອນຕົ້ນລາຍການແລ້ວວ່າ ຈະມີສິນລະປິນທີ່ວ່າມີຊື່ສຽງໂດ່ງດັງລະດັບປະເທດ ພີ່ນ້ອງເອີຍເນາະ ເອີ່ຍຊື່ສຽງລຽງນາມຂຶ້ນມາ ໃຜໆກໍຮັບຮູ້. ແຕ່ວ່າໜຸ່ມກິກນ້ອຍບອກວ່າມື້ນີ້ມາຄົນດຽວເນາະ ເພິ່ນສັນຍາກັບໜຸ່ມກິກນ້ອຍໄວ້ດົນແລ້ວວ່າຈະອອກອັລະບັ້ມດ່ຽວມາແບບ ຖ້າອອກປຶບມື້ໃດ ເພິ່ນຈະມາຫາໜຸ່ມກິກນ້ອຍ ຈະມານັ່ງໂອ້ລົມສົນທະນາກັບໜຸ່ມກິກນ້ອຍ. ສັນຍາກັນໄວ້ແຕ່ຕອນ ແຕ່ດົນລະ ກ່ອນເພິ່ນຊິໄປຕ່າງປະເທດນະ ຫຼັງຈາກນັ້ນກໍຈັ່ງມາພົບມາພໍ້ກັນອີກ ວ່າຊັ້ນຊະ. ນັ້ນກໍຄືອ້າຍກິ ດາວເພັດ ໜູຫ່ວງ ມາພ້ອມກັບອັລະບັ້ມຊຸດໃໝ່. ຈະແມ່ນຊື່ອັລະບັ້ມຫຍັງ ຕ້ອງຖາມເພິ່ນເອງ. ຕອນນີ້ນັ່ງຢູ່ຂ້າງຂ້າພະເຈົ້າກັນແລ້ວ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີນະ ຕາມຄຳສັນຍາເນາະ. ເຈົ້າ. ເອີ້ນວ່າພ້ອມດ້ວຍອັລະບັ້ມໃໝ່ນີ້ ຈະມາຢ້ຽມຢາມຖາມຂ່າວກັນ ວ່າຊັ້ນຊະ. ເຈົ້າ ເຈົ້າ. ອັລະບັ້ມຊຸດນີ້ຊື່ຊຸດວ່າຈັ່ງໃດ? ອັລະບັ້ມຊຸດເລີກຢາລາແຟນ. ເລີກຢາລາແຟນ ເຄີຍເວົ້າໃຫ້ຟັງແຕ່ດົນແລ້ວເນາະ. ແມ່ນໆໆໆ. ນັ້ນເອງ. ແມ່ນແຫຼະ. ເປັນຈັ່ງໃດ ເຮົາໄດ້ໂອ້ລົມກັນຕັ້ງແຕ່ດົນພຸ້ນ ກ່ອນຊິໄປນີ້ກໍອົດສະຕາລີ. ແມ່ນໆແຫຼະ. ແມ່ນແຫຼະ. ແລ້ວກໍບໍ່ໄດ້ໂອ້ບໍ່ໄດ້ລົມກັນເລີຍ. ເປັນຈັ່ງໃດ ມິດຫາຍຍັງປະຈຳ ຍັງທົວຄອນເສີດຢູ່ບໍ່ປັດຈຸບັນນີ້? ປະຈຳເນາະ ໄປເກືອບທຸກມື້ລະ. ເກືອບທຸກມື້. ແມ່ນ. ເກືອບທຸກມື້ ທົວຄອນເສີດທຸກມື້. ກະໄປຄອນເສີດນັ້ນແຫຼະ ກະໄປ ຕອນນີ້ມັນງານວັດ. ອ່າຮະ. ງານວັດ ງານບຸນພະເວດ ງານບຸນຕ່າງໆ. ແມ່ນແຫຼະ ແມ່ນແຫຼະ. ກໍອອກເປັນປະຈຳ. ແມ່ນ. ທົວເປັນປະຈຳກັບແຟນເພງກັນໄປ. ແມ່ນແຫຼະ. ແລ້ວກໍອັລະບັ້ມເກົ່າໆແດ່. ແມ່ນ. ຮ້ອງກັນໄປນັ້ນເອງເນາະ. ໃນໄລຍະນີ້ ຄືວ່າໃນໄລຍະຫວ່າງບໍ່ດົນຫວ່າງມານີ້ ຄືວ່າໄປທົວຄອນເສີດ. ແມ່ນແຫຼະ ໄປພາກເໜືອມາ. ໄປພາກເໜືອເປັນຈັ່ງໃດ ຜົນການຕອບຮັບພີ່ນ້ອງຢູ່ທາງພຸ້ນ? ກະໂອເຄເນາະ ພີ່ນ້ອງກະໃຫ້ການຕ້ອນຮັບເປັນຢ່າງດີ ແຕ່ວ່າກະພົບອຸປະສັກໜ້ອຍໜຶ່ງ ອ້າວໜາວ. ໄປບາງທີນີ້ພົບອາກາດໜາວ. ເປັນໃດ ເລີ່ມຕົ້ນຈາກຈຸດໃດໄປຫາຈຸດໃດ? ໄຊຍະບູລີ. ໄຊຍະບູລີໄປກະຈົນຮອດພຸ້ນແຫຼະ ຜົ້ງສາລີ. ຜົ້ງສາລີ. ແມ່ນແຫຼະ. ຜົ້ງສາລີເປັນຈັ່ງໃດ ຜົນການຕອບຮັບແຟນເພງຢູ່ທາງພຸ້ນ? ກະຖືໜາແໜ້ນ ຖືວ່າໜາແໜ້ນນະ ໄປໃສກະດີ ພີ່ນ້ອງກະໃຫ້ການຕ້ອນຮັບເປັນຢ່າງດີເລີຍແຫຼະ ຈົນໄປຮອດເມືອງຍອດອູ. ເມືອງຍອດອູ. ແມ່ນ. ເຄີຍໄປຈັກເທື່ອບໍ່? ເຄີຍໄປມາ? ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ແຫຼະ ບໍ່ເຄີຍຈັກເທື່ອ. ເທື່ອນີ້ເປັນເທື່ອທຳອິດ. ເທື່ອທຳອິດ. ໄປແລ້ວປຶບເປັນຈັ່ງໃດ? ໂອ້ ຄືຊິເມືອງຍອດອູມັນບໍ່ທຳມະດາເນາະ. ອ່າຮະ. ທີ່ສຸດຂອງປະເທດລາວວ່າຊັ້ນຊະ. ອ່າຮະ. ກະໄປກັບພີ່ນ້ອງໃຫ້ການຕ້ອນຮັບຢ່າງດີ ແຕ່ພິເສດທັງເຈົ້າເມືອງຍອດອູ ຢູ່ນຳຈົນຮອດຈົບລາຍການ. ເພິ່ນ ພູມໃຈຫຼາຍ. ແມ່ນແຫຼະ ແມ່ນແຫຼະ. ເຊຍເຮົາ ກຳລັງໃຈເຮົາ. ແມ່ນແຫຼະ. ພີ່ນ້ອງຢູ່ທາງພຸ້ນໃຫ້ຄວາມຕ້ອນຮັບຂັບສູ້ເປັນຢ່າງດີ. ແມ່ນແຫຼະ. ໄປທົວຄອນເສີດໄປຄັ້ງນີ້ເປັນຈັ່ງໃດ? ເປັນໃນນາມທີ່ວ່າເພິ່ນເຊີນໄປບໍ່ ຫຼືວ່າເປັນໃນການທີ່ວ່າເຮົາເຮັດອ້ອມຜ້າປະມານ? ກະອ້ອມຜ້າ. ອ້ອມຜ້າ. ແມ່ນແຫຼະ. ເນາະ ໄປເບິດທີມງານເຮົາເລີຍ. ແມ່ນແຫຼະ. ສາມພີ່ນ້ອງໜູຫ່ວງເລີຍ. ແມ່ນ. ໄປຄັ້ງນີ້ກັບຄືແຕ່ລະປີນີ້ແຕກຕ່າງກັນບໍ່? ກະບໍ່ມີຄວາມແຕກຕ່າງປານໃດດອກ ກະໃກ້ໆຄຽງກັນ ແຕ່ວ່າໄປຊຸດນີ້ນີ້ ປາກົດວ່າຈັດຂະໜາດເວທີ ແລະກະຈຳນວນຄົນໜ້ອຍລົງກວ່າເກົ່າ. ຈຳນວນ ເພາະວ່າເພື່ອໃນການ ບໍ່ໃຫຍ່ຄືແຕ່ກີ້ ແຕ່ນ້ອຍ ກະທັດຮັດ. ແມ່ນແຫຼະ. ແຕ່ວ່າໄຟແສງສີອະລັງການ ໄດ້ຄືເກົ່າ. ເຕັມຄືເກົ່າ. ແມ່ນ. ຄວາມມ່ວນຊື່ນຄືເກົ່າ. ແມ່ນໆ. ໂອ້ ເພາະວ່ານັບແຕ່ໄຊຍະບູລີ ໄຊຍະບູລີຫາຜົ້ງສາລີ. ຫາຜົ້ງສາລີ. ແມ່ນແຫຼະ. ໂອ້ ຫາຜົ້ງສາລີພຸ້ນລະເນາະ. ແລ້ວກະຫຼັງຈາກກັບລົງມາ? ຫຼັງຈາກກັບລົງມາກະແມ່ນມາທາງອຸດົມໄຊພີ້ແຫຼະ. ອຸດົມໄຊ. ແລ້ວກະອຸດົມໄຊ ແລ້ວກະເລີຍລົງມາ ກະດຽວນີ້ກະປັດຈຸບັນນີ້ກະແມ່ນຫຼິ້ນລຳວົງວັດ. ປັດຈຸບັນນີ້ແມ່ນຮັບ ງານບຸນພະເວດ. ແມ່ນແຫຼະ. ໄລຍະນີ້ບຸນບັ້ງໄຟແລ້ວເດ້ເນາະ. ອອກເທບເຮົາອອກອາກາດນີ້ແມ່ນບຸນບັ້ງໄຟແລ້ວ ບຸນປີໃໝ່ຮຽບຮ້ອຍແລ້ວ. ແມ່ນແຫຼະ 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 ແມ່ນແຫຼະ. ເລີ່ມບຸນບັ້ງໄຟບ້ານນັ້ນບ້ານນີ້ໄປ. ແມ່ນ. ວ່າຊັ້ນຊະ ສາມພີ່ນ້ອງໜູຫ່ວງ. ແລ້ວກັບມາເທື່ອນີ້ຄືອັລະບັ້ມຊຸດໃໝ່ຊື່ວ່າ ເລີກຢາລາແຟນ. ເລີກຢາລາແຟນ. ແມ່ນແຫຼະ. ມີທັງໝົດຈັກເພງ? ມີທັງໝົດນີ້ 10 ຜົນງານເພງ ແລ້ວກະມີໃນຫັ້ນມັນຈະມີແບບທັງເພງຊ້າ ເພງລຳວົງ ແລະ ເພງສາມຊ້າ ມີລຳນຳພ້ອມ. ມີລຳນຳພ້ອມ. ທຸກລົດຊາດຄົບຢູ່ຫັ້ນ. ມາຊຸດນີ້ເປັນຊຸດດ່ຽວ? ດ່ຽວ. ອ້າວ ເປັນຫຍັງຄືແບບບໍ່ເປັນຄູ່ຄືເກົ່າ? ເພາະວ່າກະເຮັດຄູ່ມາສອງສາມຊຸດແລ້ວເດ້ເນາະ. ບາດນີ້ທັງແຟນເພງຫຼາຍໆ ໄປຫຼາຍໆບ່ອນກະວ່າ ບາງບ່ອນກະວ່າ ຢາກຟັງທັງສຽງທັງອ້າຍກີ້ນີ້ ເອົາເຕັມໆຈັກບາດ. ເອົາເຕັມໆແບບດ່ຽວ. ແມ່ນແຫຼະ. ເລັວ ດ່ຽວ ດ່ຽວເລີຍ. ດ່ຽວ. ແລ້ວກະອັລະບັ້ມຊຸດນີ້ ຖືວ່າເພງດ່ຽວຊຸດນີ້ມັນເປັນສະໄຕຂອງເຮົາຫຼືບໍ່ ຫຼືວ່າເປັນສະໄຕທີ່ວ່າປະສົມປະສານຢູ່? ກະຄັນຊິເວົ້າແລ້ວກະສະໄຕຂອງເຮົາຫັ້ນແຫຼະ. ຄັນເວົ້າແລ້ວກະນີ້ເປັນສະໄຕຂອງເຮົາ. ແມ່ນແຫຼະ. ສະໄຕຂອງອ້າຍກີ້ດາວເພັດນີ້ເປັນສະໄຕແນວໃດ? ກະຕອນນີ້ກະເປັນລັກສະນະເປັນເພງລູກທົ່ງ. ລູກທົ່ງ. ລູກທົ່ງ ແລ້ວກະມີທັງໝໍລຳພ້ອມ. ໝໍລຳ. ແລະ ລູກທົ່ງນີ້ກໍຄ່ອນຂ້າງລູກທົ່ງ ລູກທົ່ງເປັນລູກທົ່ງ ແລ້ວກໍລູກທົ່ງໃນເມືອງພ້ອມແດ່ ແກມໆກັນນະ ປະສົມປະສານ. ແມ່ນໆ ຄ້າຍໆຄືເປັນ ຄຳວ່າລູກທົ່ງບ້ານນາອີ່ຫຼີກໍບໍ່ແມ່ນ. ແມ່ນແຫຼະ ເປັນລູກທົ່ງບ້ານນາປະສົມເອົາແບບວ່າສະຕິງເຂົ້າມາຕື່ມ. ແມ່ນ ເອົາແບບເພື່ອຊີວິດເຂົ້າມາຕື່ມ. ແມ່ນແຫຼະ ແມ່ນໆ ປະສົມປະສານເຂົ້າໄປ. ແມ່ນ ເອີ້ນວ່າເປັນເພງລູກທົ່ງຂອງອ້າຍຄີຮ້ອງນີ້ແມ່ນສະທ້ອນເຖິງສັງຄົມ. ແມ່ນ ສະທ້ອນຈິດໃຈ ສະທ້ອນຄືຄອບຄົວ ຄວາມຮັກ ຈັ່ງຊີ້ ປະມານນີ້ບໍ່? ແມ່ນແຫຼະ ແມ່ນແຫຼະ ແມ່ນ. ອໍ ແນວດົນຕີເດ? ແນວດົນຕີກໍອອກເຄິ່ງໆຄືເກົ່າ. ເຄິ່ງໆຄືເກົ່າ ເນາະ ບາງ ຖ້າຈະເປັນມັນກໍມີລຳນຳເດເນາະ ກໍມີລຳກໍຄືລຳ ແລ້ວກໍເປັນເພງແບບລັກສະນະເຄິ່ງໆ ໃນເມືອງ ແລ້ວກໍເຄິ່ງໆລູກທົ່ງບ້ານນາແດ່ນະ. ຄັກ ໂອ້ຍ ຄັນເວົ້າມາແລ້ວຢາກຟັງອະໄລນີ້. ໂອ້ ຟັງກໍຟັງໄດ້ນະ. ເອົາຈັກສອງບົດເພງກ່ອນບໍ່ ໃນໄລຍະນີ້? ໂອເຄ ໄດ້ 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 ມື້ນີ້ກຽມເພງມາຫຼາຍເພງຢູ່. ກຽມມາຫຼາຍເພງ ກຽມມາຫຼາຍເພງຢູ່ເນາະ. ແມ່ນ ແຕ່ໃຫ້ທຸກທ່ານໄດ້ຮັບຟັງເພງຂອງທາງອ້າຍຄີດາວເພັດກັນຊະກ່ອນ ກັບບົດເພງໃໝ່ຂອງເພິ່ນເນາະ. ເອົາຈັກສອງບົດເພງກ່ອນ ແລະເພິ່ນຮ້ອງໄປປຶບ ມັນຊິເປັນເພງຫຍັງ ຈະຈັ່ງມາຖາມເພິ່ນອີກວ່າ ເພງນັ້ນເນື້ອຫາສາລະເປັນຈັ່ງໃດ ຈັ່ງໃດແບບໃດ. ຮັບຮອງວ່າເພງທີ່ຮ້ອງໄປນີ້ ກະແສທີ່ກຳລັງມາແຮງ ແລະຫຼາຍຄົນຖາມເຖິງກັນແທ້ແນ່ນອນເນາະ. ສອງບົດເພງທີ່ມີຊື່ວ່າເພງທຳອິດ ກອດເພື່ອນແດ່ເດີ ແລະເພງທີສອງ ຄອຍນ້ອງຄືນອຸດົມໄຊ. ສອງບົດເພງ ກອດເພື່ອນແດ່ເດີ ຄອຍນ້ອງຄືນອຸດົມໄຊ ຈະເປັນຈັ່ງໃດ? ສອງບົດເພງ ເຊີນເລີຍ ເຊີນເລີຍ. ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ ຄອຍເຈົ້າດ້ວຍຄວາມອ້າງວ້າງ ກ່ອນໄປເຈົ້າໃຫ້ຄວາມຫວັງ ຄອຍນາງຈະຫວນຄືນມາ. ຢືນຄອຍນ້ອງຢູ່ວັດພູທາ ສາຍລົມໂຊຍພັດ ອ້າຍສັ່ນຈົນຫຼັ່ງນ້ຳຕາ ເຈົ້າໄປຢູ່ໃສ ມື້ໃດຈະຫວນຄືນມາ ນ້ອງລືມຄຳໝັ້ນສັນຍາ ຫຼືວ່ານ້ອງໄປມີໃໝ່. ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ບຸນບັ້ງໄຟເຫງົາຫຼາຍບໍ່ມີເຈົ້າຄຽງ ນ້ອງຢູ່ໃນວຽງ ຫຼືຢູ່ສະຫວັນແດນໃຕ້ ແດນດິນຖິ່ນເໜືອ ນ້ອງເບື່ອໄປແລ້ວຫຼືໃດ ເບື່ອຄົນຈົນໆຄືອ້າຍ ຈຶ່ງໄດ້ມີໃໝ່ມາຄອງ. ຂໍວອນໄຫວ້ ພະເຈົ້າສິງຄຳ ຊ່ວຍດົນງາມຄຳ ຕາດຳຄືນບ້ານເຖີດນ້ອງ ຖຽງນາຫຼັງເກົ່າ ຄອຍເຈົ້າດ້ວຍຄວາມໝົ່ນໝອງ ທຸກວັນອ້າຍຕັ້ງຕາຄອງ ຄອຍນ້ອງຄືນອຸດົມໄຊ. ກອດເພື່ອນແດ່ເດີ ອ້າຍຂໍສະເໜີບອກນ້ອງ ມື້ໃດແຕ່ງດອງ ໃຫ້ນ້ອງກອດເພື່ອນແດ່ເດີ ອ້າຍນີ້ເຈັບແຮງ ຖືກແທງດ້ວຍເງິນຈົນເຊີ ອົກຫັກຈົນເລີ ຈົນເຜີບອກໃຫ້ເຂົາກອດກັນ ໂອ້ ຄຳວ່າເງິນ ຟັງເພີນແຕ່ວ່າຫາຍາກ ຜູ້ສາວລາຈາ ພັດພາກຍ້ອນເງິນບໍ່ທັນ ຄຳວ່າສັນຍາ ຖືກພາລົງດ້ວຍເງິນລ້ານ ໂອ້ ຄຳສາບານ ຖືກປະຫານລົງດ້ວຍໃຈຍິງ ວ່າຊິກອດຄັກໆ ເງິນບໍ່ໜັກເລີຍບໍ່ໄດ້ກອດ ວ່າຊິເອົາແຂນສອດ ຮອດບໍ່ໄດ້ສູນຄີງ ອ້າຍເງິນບໍ່ຫຼາຍ ບອກຂຶ້ນລົດອ້າຍ ນ້ອງຍັງບໍ່ຕິງ ບາດຄົນເງິນຫຼາຍມາຊິງ ນ້ອງຂຶ້ນໄປອີງລົດເຂົາ ກອດເພື່ອນແດ່ເດີ ອ້າຍຂໍສະເໜີຮ້ອງບອກ ຈາກຄົນຖືກຫຼອກ ຮ້ອງບອກໃຫ້ນ້ອງກອດເຂົາ ອ້າຍເງິນບໍ່ໜາ ນ້ອງປະກະແມ່ນຄວາມເຈົ້າ ຈຶ່ງຂໍອວຍພອນຜູ້ສາວ ໃຫ້ເຈົ້າກັບເຂົາກອດເພື່ອນແດ່ເດີ. ວ່າຊິກອດຄັກໆ ເງິນບໍ່ໜັກເລີຍບໍ່ໄດ້ກອດ ວ່າຊິເອົາແຂນສອດ ຮອດບໍ່ໄດ້ສູນຄີງ ອ້າຍເງິນບໍ່ຫຼາຍ ບອກຂຶ້ນລົດອ້າຍ ນ້ອງຍັງບໍ່ຕິງ ບາດຄົນເງິນຫຼາຍມາຊິງ ນ້ອງຂຶ້ນໄປອີງລົດເຂົາ ກອດເພື່ອນແດ່ເດີ ອ້າຍຂໍສະເໜີຮ້ອງບອກ ຈາກຄົນຖືກຫຼອກ ຮ້ອງບອກໃຫ້ນ້ອງກອດເຂົາ ອ້າຍເງິນບໍ່ໜາ ນ້ອງປະກະແມ່ນຄວາມເຈົ້າ ຈຶ່ງຂໍອວຍພອນຜູ້ສາວ ໃຫ້ເຈົ້າກັບເຂົາກອດເພື່ອນແດ່ເດີ.